ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ເຮົາຈະມາເວົ້າເລື່ອງວ່າ ເຮົາເດີນທາງຊ່ວງນີ້ ຖ້ຽວບິນອາດຈະຍົກເລີກ ຖ້ຽວບິນອາດຈະຖືກຍົກເລີກເນາະ ພີ່ນ້ອງເນາະ ວ່າເຮົາເດີນທາງຊ່ວງນີ້ມັນຊິປອດໄພບໍ່? ບາງຖ້ຽວບິນກໍມີການຍົກເລີກ ຫຼືວ່າມີການເລື່ອນມື້ເດີນທາງ ເນື່ອງຈາກວ່າຊ່ວງນີ້ນ້ຳມັນແພງ. ຄ່າປີ້ຍົນກໍແພງ. ແມ່ນ ຄ່າປີ້ຍົນກໍແພງເນາະ. ບາງຄົນອາດຈະບຸກປີ້ຍົນໄວ້ລ່ວງໜ້າແລ້ວເນາະ ອາດຈະໄດ້ລາຄາດີ ແຕ່ວ່າມາຊື້ຊ່ວງນີ້ ປີ້ຍົນອາດຈະລາຄາແພງ ເນື່ອງຈາກວ່ານ້ຳມັນມີການຂຶ້ນລາຄາ ເພາະວ່າມັນຢູ່ໃນຊ່ວງສົງຄາມຢູ່ຕາເວັນອອກກາງນັ້ນເອງເນາະ ພີ່ນ້ອງເນາະ. ແລະ ອີກຢ່າງໜຶ່ງ ມື້ນີ້ໝູ່ແມ່ບ້ານເນາະ ທີ່ເຮັດການນຳກັນ ລາວຈະເດີນທາງມື້ອື່ນ ແຕ່ວ່າຖ້ຽວບິນຂອງລາວໄດ້ຖືກຍົກເລີກ ເພາະວ່າເຂົາເຈົ້າໄດ້ຕັດຖ້ຽວບິນລົງ. ແມ່ນໆ. ເນື່ອງຈາກວ່ານ້ຳມັນແພງ. ຍົກເລີກໝາຍຄວາມວ່າບໍ່ໄດ້ແບບວ່າຍົກເລີກໄປເລີຍ ແຕ່ວ່າເຂົາເຈົ້າຍົກເລີກມື້ເດີນທາງ ແຕ່ເຂົາເຈົ້າມີການເລື່ອນຖ້ຽວບິນອອກໄປ. ເຂົາເຈົ້າຈັດຖ້ຽວບິນເນາະ ເພາະສົມມຸດວ່າແຕ່ກີ້ທິດໜຶ່ງເຂົາເຈົ້າບິນສາມເທື່ອ ອາດຈະຕັດລົງມາເປັນສອງເທື່ອຖ້ຽວບິນ. ແມ່ນ. ເພື່ອວ່າ ເພື່ອຄວາມແນ່ໃຈ ຍົນແຕ່ລະຖ້ຽວຕ້ອງເຕັມ. ແມ່ນແລ້ວ. ບໍ່ມີຊີດໂອເປິນເນາະ. ແມ່ນໆ. ແລ້ວອີກຢ່າງໜຶ່ງ ຄວາມໂຊກດີຂອງລາວກໍຄືວ່າ ລາວໄດ້ຈອງປີ້ຍົນກັບເອເຈັນຊີ ແລ້ວເອເຈັນໂທມາພາຍໃນ 24 ຊົ່ວໂມງ. ເຂົາເຈົ້າໂທມາບອກກ່ອນອອກເດີນທາງເນາະ ມາບອກວ່າ ໂອ້ ຖ້ຽວບິນຂອງເຈົ້າໄດ້ມີການຍົກເລີກ ແລ້ວເຂົາເຈົ້າຈັດສະເກຈູ ຫຼືວ່າຈັດຕາຕະລາງບິນໃຫ້ໄປມື້ໃໝ່. ຄວນທີ່ຈະໄດ້ອອກເດີນທາງມື້ນີ້ ແຕ່ວ່າບໍ່ໄດ້ເດີນທາງ ແຕ່ເລື່ອນຖ້າໄປອີກສອງມື້ ມີໄຟລ໌ຈຶ່ງໄດ້ເດີນທາງ. ອັນນີ້ເຮົາກໍຜິດອັນສະເກຈູຂອງງານເຮົາອີກເດ້ບັດນີ້. ແມ່ນໆ. ເຮົາກໍໄດ້ເສຍມື້ພັກໄປລ້າໆ ເສຍມື້ພັກໄປລ້າໆ ສອງມື້ເນາະ. ເພາະສະນັ້ນເນາະ ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງວ່າ ຖ້າຫາກວ່າຜູ້ໃດທີ່ຈະເດີນທາງໄປຕ່າງປະເທດ ຫຼືວ່າໄປທ່ຽວເນາະ ເຮົາຕ້ອງຄອນເຟີມກັບເອເຈັນຊີພາຍໃນ 72 ຊົ່ວໂມງ ຫຼືວ່າພາຍໃນສາມມື້ກ່ອນອອກເດີນທາງ ເຮົາຕ້ອງຣີຄອນເຟີມອີກບາດໜຶ່ງວ່າ ຖ້ຽວບິນມັນຈະມີການປ່ຽນແປງຫຼືບໍ່ເນາະ. ຈັກໜ່ອຍວ່າເຮົາຫ້າງເຄື່ອງໃສ່ກະເປົາລຽບຮ້ອຍແລ້ວ ຮອດມື້ຊິອອກເດີນທາງ ພັດມີການປ່ຽນແປງ. ແມ່ນ ເຮົາຕ້ອງເຟລັກຊິເບິ້ນນຳສາຍການບິນເນາະ. ຊຸມື້ນີ້ເຮົາເອົາອອນທາມສະເກຈູຫຼາຍກໍບໍ່ໄດ້ບັດນີ້. ແມ່ນໆ. ເພາະວ່າທຸກສິ່ງທຸກຢ່າງກໍມີຄວາມປ່ຽນແປງໄປຕະຫຼອດ. ແມ່ນ. ກໍຍັງມີຖ້ຽວບິນໄປເນາະ. ແມ່ນແລ້ວ ແລະ ອີກຢ່າງໜຶ່ງເນາະ ຖ້າຫາກວ່າຜູ້ໃດທີ່ຊື້ປີ້ຍົນອອນລາຍເນາະ ອັນນີ້ແມ່ນເຮົາຕ້ອງສັງເກດເບິ່ງອີເມວຂອງເຮົາເນາະ. ບາງທີເຂົາອາດຈະອີເມວມາບອກເຮົາວ່າ ໂອ້ ຖ້ຽວບິນຂອງເຈົ້າມີການປ່ຽນແປງ ຫຼືວ່າມີການເລື່ອນຖ້ຽວບິນໄປ. ສົມມຸດເຮົາຊິໄປວັນທີ 10 ມັນອາດຈະແຄນເຊິລວັນທີ 10 ເລື່ອນໄປເປັນວັນທີ 15 ບໍ ວັນທີ 12 13 ບໍ ຈັ່ງຊີ້. ອັນນີ້ເຮົາຕ້ອງໝັ່ນກວດສອບເນາະ. ແມ່ນ. ແລະ ອີກຢ່າງໜຶ່ງ ເວລາເຮົາໄປແລ້ວ ບາດນີ້ຕອນຂາກັບ ບາດນີ້ ຂາກັບເຮົາກໍຕ້ອງໄດ້ຣີຄອນເຟີມອີກບາດໜຶ່ງກັບແອລາຍກ່ອນເຮົາຈະອອກເດີນທາງ. ໃຫ້ເຮົາຈື່ໄວ້ວ່າ ສາມມື້ລ່ວງໜ້າກ່ອນອອກເດີນທາງ ເຮົາຕ້ອງໄດ້ຣີຄອນເຟີມອີກບາດໜຶ່ງ. ອັນນີ້ເຮົາກໍຮູ້ຈັກຄົນໜຶ່ງທີ່ເພິ່ນບຸກປີ້ຍົນໄປ ວ່າຊິໄປລາວເນາະ ເດືອນນີ້ລະ ເດືອນ 4 ນີ້ລະ ເພິ່ນໄປສາຍການບິນແຖວນາ ຕາເວັນອອກກາງ. ແມ່ນລະ ທຳອິດເຂົາເຈົ້າວ່າຊິເລື່ອນໄປບິນໄປທາງໃໝ່ເນາະ ທາງຢູໂຣບ ທູຢູໂຣບ ທາງຢູໂຣບກໍບໍ່ໄດ້ບາດນີ້ ທາງໃດກໍບໍ່ໄດ້ ເພິ່ນກໍເລີຍແຄນເຊິລປີ້ຍົນເລີຍ. ແມ່ນໆ. ອັນນີ້ແມ່ນເຮົາອອກມາເລົ່າໃຫ້ພີ່ນ້ອງຄົນລາວເຮົາໄດ້ຟັງ ເພາະວ່າຫຼາຍໆຄົນກໍອາດຈະຕຽມຕົວໄປທ່ຽວບຸນປີໃໝ່ລາວຊ່ວງນີ້ເນາະ. ອັນນີ້ຜູ້ໃດທີ່ກຳລັງຈະເດີນທາງໃນມໍ່ໆນີ້ເນາະ ເລີ່ມຕັ້ງແຕ່ວັນທີ 10 ເປັນຕົ້ນໄປ ຫຼືວ່າຈະເດີນທາງອີກສອງສາມມື້ນີ້ ແມ່ນເຮົາຕ້ອງໄດ້ໂທຣີຄອນເຟີມກັບເອເຈັນຊີ ເພື່ອຄວາມແນ່ນອນວ່າ ຖ້ຽວບິນເຮົານັ້ນບໍ່ມີການປ່ຽນແປງເນາະພີ່ນ້ອງ ເພາະວ່າຄັນເຂົາຊິປ່ຽນ ເຂົາກໍປ່ຽນປຶບປັບເລີຍເດ້. ແມ່ນ ຄັນສົມມຸດຄົນບໍ່ຮູ້ເນາະ ໄປເດີ່ນຍົນແລ້ວໄປລຽນແຖວເລີຍ. ແມ່ນ. ອາດຈະມີເດ້ນີ້. ແມ່ນໆ. ອ້າວ ໄປວ່າສາຍການບິນນີ້ ສາຍບາຍ ຄືສົມມຸດວ່າເຮົາຊິບິນອັນນ່າ ແມ່ນຫຍັງ ອັນ ເກົາຫຼີ ເກົາຫຼີຊີ້. ແມ່ນ. ທຳມະດາວ່າຊິອອກໄປມື້ນີ້ ມື້ນີ້ເຮົາກໍໄປໂລດເນາະ ບັດໄປຮອດເດີ່ນບິນແລ້ວ ອ້າວ ຍົນເຮົາເດ້ບັດນີ້. ແມ່ນ ບໍ່ມີເນາະ. ເພາະສະນັ້ນເຮົາຕ້ອງເຊັກ ອັນນ່າ ນຳສາຍ ອັນນ່າ ເອເຈນເຮົາຊະກ່ອນເນາະ. ແມ່ນ ເພາະວ່າທຸກມື້ນີ້ທຸກຢ່າງມັນມີການປ່ຽນແປງໂດຍທີ່ເຮົາບໍ່ໄດ້ຕັ້ງໂຕເນາະ ເພາະວ່າຫຼາຍໆສາຍການບິນກໍໄດ້ມີການປ່ຽນແປງ ເນື່ອງຈາກວ່າລາຄານ້ຳມັນແພງ, ສະພາບການຂອງໂລກມີການປ່ຽນແປງເນາະ ແລະ ອີກຢ່າງໜຶ່ງ ຄົນທ່ອງທ່ຽວຊ່ວງນີ້ກໍຖືວ່າຫຼຸດລົງຫຼາຍ ເພາະວ່າສະພາບການບ້ານເມືອງເນາະ ມັນປ່ຽນຈັ່ງຊີ້. ອັນນີ້ແມ່ນເຮົາຕ້ອງໄດ້ຕິດຕາມກັບຂ່າວສານ ຖ້າເຮົາໄປທ່ຽວທາງເຮືອບິນ ທາງຍົນ ອັນນີ້ເຮົາກໍຕ້ອງຕິດຕາມກັບແອລາຍເນາະ ວ່າຖ້ຽວບິນຂອງເຮົາທັງຂາໄປ ແລະ ກໍຂາກັບນັ້ນເປັນແນວໃດ ເພື່ອຄວາມສະດວກຂອງເຮົາເອງ ເພາະວ່າຄັນສົມມຸດວ່າເຮົາຣີທາຍແລ້ວ ເຮົາຊິໄປທ່ຽວ ອັນນີ້ເຮົາບໍ່ມີຄວາມກັງວົນ. ແມ່ນໆ ຊິເຍື່ອນໄປເມື່ອໃດກໍໄດ້ເນາະ ເຮົາ ແມ່ນ ເຮົາບໍ່ມີເປັນຫ່ວງ ເພາະວ່າເຮົາຣີທາຍແລ້ວ. ແມ່ນ. ຄັນສົມມຸດເຮົາມີລາຍມີງານເນາະ ເຮົາກໍໄດ້ເສຍມື້ພັກອອກໄປລ້າໆ. ແມ່ນແລ້ວ. ບາງຄົນອາດຈະວ່າ ອ້າວ ຄັນສົມມຸດວ່າມີເຫດສຸກເສີນເດ້ ສຸກເສີນ ອັນນີ້ເຫດສຸກເສີນທີ່ເຮົາຕ້ອງໄດ້ໄປດ່ວນ ອັນນີ້ກໍຈຳເປັນເນາະ ເຮົາກໍຕ້ອງໄດ້ໂທຖາມເອເຈນຊີວ່າມັນມີໄຟລ໌ແທ້ບໍ່ ມີມື້ໄປມື້ກັບແບບໃດ. ອັນນີ້ແມ່ນເຮົາຕ້ອງເຮັດສະເກຈູຂອງເຮົາເອງ ຈັດຕາຕະລາງການເດີນທາງຂອງເຮົາເອງ. ເຂົາບໍ່ໄດ້ຮູ້ໄດ້ວ່າເຮົາອີເມີເຈັນຊີບໍ່ອີເມີເຈັນຊີເນາະ. ແມ່ນແລ້ວ. ເພາະວ່າຂອງແບບນີ້ແມ່ນເຮົາບໍ່ຮູ້ ເຂົາປ່ຽນປຶບປັບເນາະ ອັນນັ້ນແມ່ນລະບົບຂອງເຂົາເນາະ. ບາງຄົນອາດຈະຄິດວ່າ ອ້າວ ແນວເຂົາປ່ຽນ ເຂົາບໍ່ບອກ ເຮັດໃດເຮົາຊິຮູ້? ອັນນີ້ຍ້ອນແນວນັ້ນເຮົາຈຶ່ງບອກວ່າໃຫ້ເຮົາຕິດຕາມເນາະ ກ່ອນອອກເດີນທາງ ຖາມ 3 ມື້ລ່ວງໜ້າກ່ອນອອກເດີນທາງວ່າ ຖ້ຽວບິນຂອງເຮົາຄອນເຟີມແນ່ນອນວ່າບໍ່ມີການຊັກຊ້າ ຫຼືວ່າບໍ່ໄດ້ມີການປ່ຽນແປງນັ້ນເອງ. ເຖິງແມ່ນ 3 ມື້ ບັດຮອດມື້ເຮົາຊິອອກໄປເດີນຍົນ ເຮົາກໍຕ້ອງໄດ້ເຊັກອີກບັດເທື່ອໜຶ່ງ ແມ່ນ ເພື່ອຄວາມແນ່ໃຈວ່າມີຍົນຖ້ຽວບິນຂອງເຮົາບໍ່ ເຮົາຊິອອກມື້ນີ້. ແມ່ນແລ້ວ. ເຮົາຕ້ອງໄດ້ເຊັກອອນລາຍເນາະ. ແມ່ນໆ ແລ້ວອີກຢ່າງໜຶ່ງ ຄືຊ່ວງນີ້ເນາະ ທຸກຢ່າງມັນມີການປ່ຽນແປງ ແນະນຳວ່າຊື້ປີ້ຍົນນຳເອເຈນຊີດີທີ່ສຸດ ຖ້າຫາກວ່າເຮົາເດີນທາງໄກເນາະ. ຄັນເຮົາເດີນພາຍໃນປະເທດນີ້ ເຮົາກໍຊື້ອອນລາຍກໍບໍ່ເປັນຫຍັງ ແຕ່ວ່າຖ້າຫາກວ່າເຮົາໄປຕ່າງປະເທດ ຫຼືວ່າເຮົາກັບລາວບໍ ກັບເມືອງໄທບໍ ອັນນີ້ຊື້ນຳເອເຈນຊີນີ້ຖືວ່າດີ ບ່ອນໃດທີ່ວ່າເຮົາສາມາດຕິດຕໍ່ສອບຖາມ ແລ້ວກະທວງເອົາເງິນຄືນໄດ້ຈັ່ງຊີ້ເນາະ. ແມ່ນ ຫຼືວ່າເຂົາເຈົ້າເລື່ອນມື້ໃຫ້ເຮົາ. ແມ່ນ. ໄປເດືອນນັ້ນ ມື້ໃດກໍໄດ້. ແມ່ນໆ ເຂົາສາມາດຣີສະເກຈູໃຫ້ເຮົາ ຫຼືວ່າເລື່ອນຕາຕະລາງບິນໃຫ້ເຮົາໄດ້. ຖ້າຫາກເຮົາຊື້ອອນລາຍ ຕອນຊື້ຫັ້ນງ່າຍເນາະ ແຕ່ວ່າບັດຕອນມີບັນຫາໂທໄປນີ້ລຳບາກ. ແມ່ນ. ຈັກຊິຕໍ່ສາຍໄປຫາຜູ້ນັ້ນຫາຜູ້ນີ້ ຊົ່ວຊິໄດ້ເວົ້ານຳອັນຄົນເນາະ ສ່ວນຫຼາຍກໍເວົ້ານຳແຕ່ອັນໂຣບອດ. ແມ່ນ. ສ່ວນຊິຕິດຕໍ່ເຂົ້າໄປຫາຄົນແທ້ໆ ກໍຫຼາຍຂັ້ນຕອນ. ແມ່ນໆ ລຳບາກເນາະ. ແມ່ນ. ມັນບໍ່ຄືເຮົາໂທຫາເອເຈນຊີວ່າ ໂອ້ ຕອນນີ້ຖ້ຽວບິນຂ້ອຍມີການປ່ຽນແປງ ແບບວ່າເຮົາຣີບຸກຄິງໃໝ່ເນາະ. ແມ່ນ. ຊື້ ຫຼືວ່າເຮົາຕ້ອງໄດ້ຊື້ປີ້ໃໝ່ບໍ ຫຼືວ່າເຮົາປ່ຽນປີ້ຍົນໃໝ່ ຕ້ອງໄດ້ເພີ່ມເງິນ ຫຼືວ່າບໍ່ໄດ້ເພີ່ມເງິນ ອັນນີ້ແມ່ນເຮົາຕ້ອງລົມກັບເອເຈນເນາະ ວ່າຂໍ້ລະບຽບກົດໝາຍໃນການຊື້ປີ້ຍົນມັນເປັນແບບໃດ. ບາງເທື່ອເຮົາຊື້ປີ້ຍົນ ຄັນສົມມຸດວ່າເຮົາຊື້ລາຄາເຕັມ ຊື້ລາຄາແພງ ເວລາຖ້ຽວບິນມີການເລື່ອນອອກໄປ ຫຼືວ່າມີການປ່ຽນແປງ ເຮົາອາດຈະບໍ່ໄດ້ເສຍເງິນເນາະ. ແມ່ນ. ຖ້າຫາກວ່າເຮົາຊື້ປີ້ທີ່ລາຄາທີ່ແບບວ່າເອົາລາຄາອອນເຊລ ຫຼືວ່າລາຄາທີ່ຖືກສຸດວ່າຊັ້ນຊະເນາະ ລາຄາທີ່ບໍ່ໄດ້ລວມປະກັນໄພ ອັນນີ້ເວລາຖ້ຽວບິນຖືກເລື່ອນ ເຮົາອາດຈະໄດ້ຈ່າຍເງິນເພີ່ມ. ອັນນີ້ແມ່ນເຮົາຕ້ອງສອບຖາມນຳເອເຈນຊີເພື່ອຄວາມລະອຽດເນາະ. ອັນນີ້ມັນແມ່ນຜົນປະໂຫຍດຂອງເຮົາເອງ ເຮົາກໍຕ້ອງໄດ້ຖາມລາຍລະອຽດ ຖ້າຫາກວ່າມັນເກີດມີບັນຫາ ທາງເອເຈນຈະແກ້ໄຂໃຫ້ເຮົາແບບໃດ ຫຼືໃຫ້ເຮົາຕ້ອງໄດ້ໄປແກ້ໄຂເອົາເອງເນາະ ໄປແກ້ໄຂຢູ່ໜ້າເຄົາເຕີຈັ່ງຊີ້. ແມ່ນ. ມັນເຮັດໃຫ້ເຮົາຫງຸດຫງິດ ຢາກຮ້າຍ ເສຍອາລົມເນາະ. ແລ້ວອີກຢ່າງໜຶ່ງ ບວກກັບສະພາບຄົນນັ້ນນະ ມາແຈ້ງປີ້ ຄົນຫຼາຍແດ່ເນາະ ບາງຄົນໄປມີລູກນ້ອຍແດ່ ລູກກະແອວແດ່ ປີ້ຍົນກະມີບັນຫາ ອັນນີ້ມັນເກີດຄວາມຫງຸດຫງິດ ເກີດຄວາມຢາກຮ້າຍ ມັນມີອາລົມເນາະ. ແມ່ນ. ແລ້ວກະເສຍອາລົມໃສ່ຄົນທາງຂ້າງເນາະ. ແມ່ນ. ເອົາ ເຮົາຕ້ອງສອບຖາມເພື່ອລາຍລະອຽດ ອັນນີ້ກະແມ່ນສິ່ງທີ່ເຮົາມາເລົ່າໃຫ້ທຸກຄົນໄດ້ຟັງເນາະ. ຢ່າລືມວ່າຕອນໄປເຮົາກະຕ້ອງຣີຄອນເຟີມ ຂາກັບເຮົາກະຕ້ອງໄດ້ຣີຄອນເຟີມເນາະ. ບາງຄົນອາດຈະຖາມວ່າ ອ້າວ ບັດຕອນຂາກັບໄປຣີຄອນເຟີມຢູ່ໃສ? ເຮົາສາມາດຣີຄອນເຟີມນຳທຸກໆເອເຈັນຊີທີ່ຂາຍປີ້ຍົນຢູ່ລາວໄດ້ເນາະ. ເຂົາເຈົ້າອາດຈະເກັບຄ່າບໍລິການ ຫຼື ບໍ່ມີເລີຍກໍມີ ກໍແລ້ວແຕ່ແຕ່ລະເອເຈັນຊີ ຫຼືວ່າຖ້າຫາກວ່າຂ້ອຍບໍ່ຢາກເສຍເງິນ ເຮົາໂທມາທີ່ສະໜາມບິນເພື່ອທີ່ເຮົາຈະມາຣີຄອນເຟີມນຳແອລາຍເນາະ. ແມ່ນ ໂທຫາ ສົມມຸດວ່າເຮົາຂີ່ສາຍການບິນລາວ ເຮົາກໍໂທມາຫາສາຍການບິນລາວ ຣີບຸກຄິງ ຣີຄອນເຟີມ. ຖ້າຫາກວ່າຂີ່ນຳສາຍການບິນໄທ ເຮົາກໍໂທມາຫາສາຍການບິນໄທເພື່ອຣີຄອນເຟີມຖ້ຽວບິນເຮົາວ່າມັນບໍ່ມີການປ່ຽນແປງ. ກໍຫວັງວ່າເນາະ ທີ່ຕອນເຮົາກັບ ບໍ່ມີອັນນ່າ ເລື່ອນຫັ້ນນະ ຫຼືວ່າມີຖ້ຽວບິນກັບບ້ານ. ແມ່ນ ຄັນບໍ່ມີເຮົາກໍໄດ້ຢູ່ຕໍ່. ແມ່ນ ແມ່ນເນາະ ເພາະວ່າເຮົາກໍໄດ້ຍິນເນາະ ເພາະວ່າແມ່ບ້ານເລື່ອນໄປເຫັນຢູ່ໃນເຟສບຸກ ໄປເຫັນຄົນລາວທີ່ໄປນຳອັນນ່າ ບໍລິສັດທ່ອງທ່ຽວ ເປັນກຣຸບທີ່ໄປທ່ຽວເມືອງຈີນເນາະ. ເວລາໄປແລ້ວ ທ່ຽວລຽບຮ້ອຍລະ 5 ມື້ ເວລາຂາກັບ ຖ້ຽວບິນຖືກຍົກເລີກ. ໂອ້ ກຳໄລໄດ້ຢູ່ຕໍ່. ແມ່ນ ແມ່ນ ຖ້ຽວບິນຖືກເລື່ອນເນາະ ເພາະວ່າບໍ່ມີຍົນກັບ ເພາະສະນັ້ນເຂົາເຈົ້າກໍໄດ້ຢູ່ຕໍ່ອີກມື້ໜຶ່ງສອງມື້ ເພື່ອທີ່ຈະຣີບຸກຄິງ ຫຼືວ່າເພື່ອທີ່ຈະມີໄຟລ໌ກັບມາ. ມັນກໍຍັງດີເດ້ ເຮົາໄປນຳທຣາເວລເອເຈັນເນາະ. ແມ່ນ ເພາະວ່າຄັນເກີດເຫດແບບນີ້ ເອເຈັນເຂົາເຈົ້າ ຮັບຜິດຊອບ ຮັບຜິດຊອບ ແມ່ນ ການຢູ່ ການກິນ ການນອນ. ແມ່ນ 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 ຄັນແມ່ນເຮົາໄປດ້ວຍຕົວເອງ ເຮົາທຸກສິ່ງທຸກຢ່າງໄດ້ຈ່າຍເອົາເບິດແບບນີ້. ແມ່ນເນາະ ແລ້ວກໍລຳບາກທີ່ເຮົາຈະໄປຈອງປີ້ຍົນໃໝ່ ແລ້ວກໍໄປຊອກໂຮງແຮມ. ແມ່ນ ແມ່ນ ອັນນີ້ກໍສະດວກສະບາຍແນວໜຶ່ງເນາະ. ແມ່ນແລ້ວເນາະ ເພາະສະນັ້ນແຫຼະ ເຮົາບໍ່ນຶກບໍ່ຝັນເລີຍ ທັງໆທີ່ເຮົາໄປທ່ຽວທຸກຢ່າງມັນຄອນເຟີມ ເພາະວ່າເຮົາກໍໄປກັບກຣຸບທົວເນາະ. ແມ່ນ ບັດຂາກັບພັດວ່າ ມາຮອດສະໜາມບິນ ມາແຈ້ງປີ້ ເພິ່ນວ່າຖ້ຽວບິນຖືກຍົກເລີກ ຖືກເລື່ອນໄປມື້ໃໝ່ ເພາະວ່າບໍ່ມີໄຟລ໌ບິນ. ອັນນີ້ມັນກໍເປັນເຫດສຸກເສີນເນາະ. ບາງທີກຣຸບທົວເຂົາເຈົ້າກໍອາດຈະບໍ່ຮູ້ ເພາະວ່າເຮົາກໍພາຄົນໄປທ່ຽວ ບັດຮອດມື້ເຮົາກໍໄປຕາມ ສະເກຈູ ສະເກຈູເນາະ ໄປຕາມຕາຕະລາງໃນການທ່ອງທ່ຽວຂອງເຂົາເຈົ້າ. ບັດສຸດທ້າຍມາຮອດສະໜາມບິນ ມັນກໍມີການປ່ຽນແປງ. ອັນນີ້ແຫຼະ ມັນເປັນສິ່ງທີ່ເຮົາບໍ່ຄາດຝັນວ່າແຕ່ລະມື້ມັນຊິເກີດຫຍັງຂຶ້ນເນາະ. ເພາະສະນັ້ນ ເພື່ອຄວາມແນ່ໃຈ ເພື່ອຄວາມແນ່ນອນໃນການເດີນທາງ ເຮົາຕ້ອງຣີຄອນເຟີມເນາະ. ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງ. ເວົ້າຫຍັງແຕ່ລະມື້ເຮົາຕື່ນຂຶ້ນມາ ບໍ່ຮູ້ວ່າຊິມີຫຍັງເກີດຂຶ້ນ. ແມ່ນ ເພາະວ່າໃນແຕ່ລະມື້ປ່ຽນໄປຕະຫຼອດ ບັດນີ້ເຮົາຊິນຳກໍບໍ່ທັນ ບັດນີ້. ແມ່ນ ກັບໂລກທີ່ກ່ຽວກັບ ຫຍຸ້ງຍາກກັບນ້ຳມັນ ວ່າຊິເປີດບໍ່ ຊິປິດບໍ່ ອັນຊ່ອງທາງທີ່ເຂົາເຈົ້າບໍລິການນ້ຳມັນນີ້. ແມ່ນ ອັນນີ້ເຮົາກໍເອົາແນ່ບໍ່ໄດ້ເທື່ອ. ແມ່ນແລ້ວເນາະ ເພາະວ່າທຸກມື້ນີ້ເຮົາກໍໄດ້ຕິດຕາມຂ່າວເລື່ອງກ່ຽວກັບສົງຄາມຢູ່ອີຣານເນາະພີ່ນ້ອງ ກ່ຽວກັບເລື່ອງການຂົນສົ່ງເລື່ອງນ້ຳມັນເນາະ. ປັດຈຸບັນນີ້ເຮົາກໍໄດ້ຍິນຂ່າວວ່າເປັນຂ່າວດີທີ່ເຂົາເຈົ້າຕົກລົງທີ່ວ່າຍອມເຈລະຈາເນາະ ຢຸດຍິງໄປ ແມ່ນ ເວລາ 2 ອາທິດ. ແມ່ນ ເຮົາບໍ່ຮູ້ວ່າຫຼັງຈາກ 2 ອາທິດນັ້ນ ນ້ຳມັນມັນຊິຂຶ້ນ ຫຼືມັນຊິລົງ ຫຼືມັນຊິໄປຈັ່ງໃດເນາະພີ່ນ້ອງເນາະ. ເອົາໄວ້ຄັນເຮົາມີໂອກາດ ເຮົາຊິໄປສຳຫຼວດຕະຫຼາດ. ແມ່ນ ວ່າຊ່ວງນີ້ສິນຄ້າຢູ່ໃນຕະຫຼາດນະ ມັນຂຶ້ນຫຼືມັນລົງ. ເພາະວ່າຫຍັງ ເຮົາໄປໃສ່ນ້ຳມັນມື້ວານນີ້ 12 ແກລອນ ກະໃສ່ເບິດ 45 ໂດລາ ອັນນ້ຳມັນ regular unleaded ຊື່ໆເດ້. ຄັນແມ່ນພຣີມຽມ ໂອ້ ແຮງສະຫຼາຍ ຫຼືວ່າອັນ ແມ່ນຫຍັງ ອັນດີເຊລ ແຮງແພງກວ່ານັ້ນ ບໍ່ແມ່ນ 70 80 ແລ້ວຫວາ? ແມ່ນ ທົບເຄິ່ງເນາະ. ຄັນ 12 ແກລລອນກໍໄດ້ ໂອ້ຍ. ແມ່ນ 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 ຊ່ວງນີ້ກໍຖືວ່າທຸກຄົນກໍພົບກັບຄວາມຫຍຸ້ງຍາກເນາະ ໄປທົ່ວໂລກ ແຕ່ວ່າສິ່ງສຳຄັນກໍຄືເຮົາຢ່າໃຈຮ້ອນໄປນຳ ໂລກມັນກຳລັງຮ້ອນເນາະ ທຸກຄົນຕ້ອງໃຈເຢັນໆເນາະ. ແຕ່ວ່າກໍໃຈເຢັນ ແຕ່ວ່າທຸກສິ່ງທຸກຢ່າງເນາະ ຫາກກໍຍັງດີທີ່ຍັງມີນ້ຳມັນຂາຍໃຫ້ເຮົາໃຊ້ເນາະ. ແມ່ນ ຄັນບໍ່ມີນ້ຳມັນແລ້ວ ເຮົາຊິຍ່າງໄດ້ບັດນີ້. ແມ່ນ ແມ່ນ ຄັນຍ່າງກໍຍ່າງບໍ່ໄຫວແລ້ວ ໄກ. ຄັນນ້ຳມັນບໍ່ມີ ຖືວ່າທຸກສິ່ງທຸກຢ່າງກໍໄດ້ຢຸດເນາະ. ຄັນອາເມລິກາຢຸດ ຖືວ່າທົ່ວໂລກນີ້ກໍຢຸດ ທັງໆທີ່ປະເທດອາເມລິກາເພິ່ນກໍສາມາດຜະລິດນ້ຳມັນໃຊ້ເອງໄດ້. ແມ່ນເນາະ ກໍ ໂອ້ ກວ່າຊິອອກມາໄດ້ກໍໃຊ້ເວລາດົນເຕີບ. ແມ່ນ ແມ່ນ ອັນນີ້ເຮົາກໍມາຝາກໄວ້ເນາະ ສຳລັບວ່າການເດີນທາງຂອງແຕ່ລະຄົນ ຖ້າຫາກວ່າເດີນທາງຊ່ວງນີ້ເນາະ ໃຫ້ຕິດຕາມກັບການເດີນທາງຕາຕະລາງບິນຂອງຕົວເອງເນາະພີ່ນ້ອງເນາະ. ເພື່ອຫຍັງ? ເພື່ອວ່າ ເຮົາຈະບໍ່ຕົກຍົນນັ້ນເອງເນາະ. ໂອເຄ ຖ້າຫາກວ່າມີຫຍັງປ່ຽນແປງ ເຮົາກໍຈະມາເລົ່າໃຫ້ທຸກຄົນຟັງເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.